ໂດຍ ສະບາຍດີ. ສະບາຍດີ. ສະບາຍດີນ້ອງ. ໂດຍ. ວິໄລພອນເນາະ. ໂດຍ. ຊື່ເພິ່ນຢ້ານຈຳບໍ່ໄດ້ທຸກຄົນເອີຍ. ທວນອີກເທື່ອໜຶ່ງເນາະ ກໍຄືມື້ນີ້ມາຫານ້ອງເພິ່ນຊ່ວງເຊົ້າໆ ທຸກຄົນ. ບໍ່ໄດ້ໄປເກັບຜັກບໍ່ນ້ອງລະ? ບໍ່ໄດ້ໄປ. ເປັນແນວໃດ? ພັກຜ່ອນ. ແມ່ນ ເມື່ອຍ. ເມື່ອຍວ່າຊັ້ນ. ທັງເມື່ອຍທັງໄຂ້. ມື້ນີ້ໄຂ້ ຫາກະໄຂ້ມື້ນີ້ບໍ່ ຫຼືວ່າແນວໃດ? ໄຂ້ມື້ວານ. ເປັນຕັ້ງແຕ່ມື້ວານນີ້ພຸ້ນ. ໂດຍ. ກໍເລີຍວ່າຢຸດໄປເກັບຜັກກ່ອນ. ແມ່ນ. ຫຼັງຈາກທີ່ວ່າເຮົາກໍໄດ້ມາເປີດໃຈທາງນ້ອງເພິ່ນເນາະ ກະໄດ້ເຂົ້າໄປເບິ່ງຄລິບໂຕເອງຢູ່ບໍ່? ບໍ່ກ້າເບິ່ງ. ເປັນຫຍັງ? ແບບຖ່າຍສົບເຮົາບ້ຽວນີ້. ສົບບ້ຽວ? ແມ່ນ ມັນ ບໍ່ນາ ງາມບໍ່ງາມເນາະ ຄືວ່າສົບບ້ຽວ ບໍ່ກ້າເບິ່ງເຈົ້າຂອງຕິ. ແມ່ນ. ໜ້ອຍໜຶ່ງກໍບໍ່ໄດ້ເບິ່ງເລີຍ? ບໍ່. ໝູ່ແບບວ່າໝູ່ບໍ່ໄດ້ແຊວບໍ່ ຕາມບ້ານຕາມຫຍັງເຂົາເຫັນ? ບໍ່ໃຫ້ ເຂົາບໍ່ໄດ້ເຫັນເດ້. ໂອ້ ສົງໄສແບບວ່າໄວລຸ້ນຂຶ້ນໃໝ່ເນາະ ເຂົາບໍ່ຕິດຕາມຢູທູບເນາະ. ເຂົາບໍ່ຕິດຕາມຢູທູບ ຄັນເຟສບໍ່ ຫຼືວ່າຕິກຕັອກນີ້ອາດຈະເຫັນຢູ່ເນາະ. ຄລິບກໍບໍ່ໄດ້ເຂົ້າເບິ່ງບາດນີ້ເນາະ ຈັກເປັນແນວໃດບໍ່ຮູ້ຊ້ຳ ຈັກເອັຟຊີວ່າແນວໃດບໍ່ຮູ້ຊ້ຳ. ອ່ານແຕ່ເມັ້ນ ແຕ່ບໍ່ໄດ້ເບິ່ງຄລິບ. ໂອ້ ເມັ້ນນະອ່ານຢູ່. ອ່ານ. ສ່ວນຫຼາຍເປັນແນວໃດ ແບບໂອເຄຢູ່ບໍ່ ອ່ານເມັ້ນ? ກໍບໍ່ປານໃດ. ທາງລົບຫຼາຍບໍ່? ແມ່ນ. ແຕ່ວ່າບໍ່ໄດ້ຄິດຫຍັງຫຼາຍລະຫວານ້ອງລະ? ທຳມະດາ ເນາະ ເຮົາບໍ່ໄດ້ເປັນຄືເພິ່ນເວົ້າເນາະ. ໂດຍ. ກໍຄືມີແບບວ່າຜູ້ບ່າວທັກມາຫຼາຍຢູ່ບໍ່? ກໍບໍ່ຫຼາຍປານໃດ. ໜ້ອຍໜຶ່ງ. ໂດຍ ເພາະວ່າມື້ນັ້ນກໍມີທັງເອື້ອຍ ແລ້ວກໍອີກຊ່ອງຢູທູບ ແມ່ເພິ່ນມາຖ່າຍເນາະ. ໂດຍ. ກໍເປັນສອງຊ່ອງທີ່ວ່າເຈົ້າອອກໄປວ່າຊັ້ນຊະ. ໂດຍ. ມັນກໍຊິມີເອັຟຊີທາງນັ້ນແດ່ທາງນີ້ແດ່ເນາະ. ແມ່ນ. ແຕ່ວ່າມີລະບໍ່ຄົນທີ່ວ່າຄຸຍແລ້ວໂອເຄ? ຍັງໄວໂພດເນາະ. ແມ່ນ. ມື້ດຽວຕັດສິນໃຈໄດ້ບໍ່? ບໍ່ໄດ້. ມື້ດຽວຍັງໄວໂພດວ່າຊັ້ນ. ມີບໍ່ຜູ້ບ່າວແບບເຂົ້າມາແລ້ວແບບວ່າຈູ່ໂຈມເນາະ ຢາກໄດ້ ຢາກໃຫ້ປິດໃຈເລີຍ? ມີຢູ່. ໂອ້ ສະແດງວ່າເຈີຢູ່ຊະເນາະ. ແມ່ນ. ທາງນ້ອງຕອບເພິ່ນວ່າແນວໃດຊະ? ຄຸຍໆກັນໄປກ່ອນ. ຄັນຊິເອົາເລີຍກໍຍັງບໍ່ທັນພ້ອມເນາະ. ແມ່ນ. ນ້ອງຕິບໍ່ທັນພ້ອມນະ? ແມ່ນ. ແບບໃນຄວາມຄິດນີ້ ຄິດແບບໃດ ແບບວ່າຄັນມັນໄວໂພດນະ ຢ້ານເພິ່ນຕົວະ ຫຼືວ່າແນວໃດ ຫຼືວ່າເຮົານີ້ຍັງບໍ່ທັນໝັ້ນໃຈປານໃດ? ເຮົາຍັງບໍ່ທັນໝັ້ນໃຈປານໃດ. ບໍ່ໝັ້ນໃຈໃນໂຕເຈົ້າຂອງເນາະ. ແມ່ນ. ກໍຄືແບບວ່າເຂົ້າມາຈູ່ໂຈມຢາກເອົາເລີຍ ແລ້ວກະທາງນ້ອງກໍໄດ້ປະຕິເສດເພິ່ນໄປ. ແມ່ນ. ໃຫ້ເບິ່ງແບບກັນກ່ອນ ຄຸຍກັນກ່ອນເນາະ. ໂດຍ. ອ້າຍເພິ່ນວ່າແນວໃດ? ເພິ່ນກໍຍັງຢູ່ບໍ່ ຫຼືວ່າໄປແລ້ວ? ຍັງຢູ່. ເພິ່ນເຂົ້າໃຈເຈົ້າຢູ່ບໍ່? ຄືຊິເຂົ້າໃຈ. ເປັນແນວໃດຄວາມຮູ້ສຶກຫຼັງຈາກທີ່ວ່າບໍ່ມີໃຜເຂົ້າມາຄຸຍ ມາມື້ນີ້ກໍເລີ່ມມີຄົນເຂົ້າມາຄຸຍແລ້ວ ຄວາມຮູ້ສຶກເປັນແນວໃດ? ດີໃຈ ຫຼືວ່າອຶດອັດ ຫຼືວ່າແບບໃດ? ທຳມະດາ. ຄຸຍໄດ້ເນາະ. ໂດຍ. ຄັນຊິວ່າດີໃຈແບບວ່າອັນນັ້ນກໍບໍ່ ທຳມະດາ. ທຳມະດາ. ແມ່ເພິ່ນກໍຖາມຢູ່ບໍ່ວ່າເຮົາກໍມີຜູ້ບ່າວຢູ່ບໍ່? ບໍ່ໄດ້ຖາມ. ເພິ່ນບໍ່ໄດ້ຖາມກ່ຽວກັບເລື່ອງເປີດໃຈ? ແມ່ນ. ໂອ້ ຮອດບໍ່ແບບສອງສາມຄົນ ຄົນເຂົ້າມາຄຸຍນີ້? ປະມານຫົກເຈັດຄົນ. ກໍຄຸຍໆໄປວ່າຊັ້ນເນາະ. ແມ່ນ ເຂົາເຈົ້າກໍແຊດທຳມະດາ ບໍ່ໄດ້ຈຸກຈິກຫຍັງ. ແລະຄວາມເປັນຈິງກໍມັກຢູ່ບໍ່ ຜູ້ບ່າວແບບວ່າເອົາໃຈໃສ່ ແລ້ວກະຕິດຕາມແບບສະຖານະການຂອງເຮົາຕະຫຼອດເວລາ? ມັກ. ມັກຢູ່ເນາະ. ກໍຄືມື້ນີ້ນ້ອງເພິ່ນກໍບໍ່ຄ່ອຍສະບາຍປານໃດເນາະ ມາແບບວ່າຄົນລະລຸກເນາະ. ຄົນລະລຸກຄົນລະສະໄຕ ແບບວ່າບໍ່ໄດ້ແຕ່ງໜ້າບໍ? ແມ່ນ. ມາໃນຮູບແບບແບບວ່າໜ້າສົດເດ້ມື້ນີ້ນະ. ເປັນຕາແພງເນາະ. ກໍຄືມື້ນີ້ນ້ອງເພິ່ນເປີດໜ້າສົດໃຫ້ FC ເບິ່ງ. ບໍ່ຄ່ອຍໄດ້ມັກແຕ່ງໜ້າບໍ? ບໍ່. ບາງມື້ກໍແຕ່ງ ບາງມື້ກໍບໍ່ໄດ້ແຕ່ງ. ຄັນມື້ໃດໄປເກັບຜັກນີ້ກໍແຕ່ງຢູ່ບໍ? ທາແຕ່ກັນແດດ. ໂອ້ ກັນແດດແລ້ວແລ້ວເລີຍ ຕົວດຽວເລີຍ. ໂດຍ. ດົນໆມີງານແລ້ວຈັ່ງແຕ່ງນົງແຕ່ງໜ້າບໍ? ແມ່ນ. ກໍຄືມື້ນີ້ທາງເອື້ອຍກະມາອັບເດດແດ່ ແລ້ວກະມາໃນຕາງໜ້າ FC ຫຼືວ່າຜູ້ໃຫຍ່ໃຈດີເພິ່ນເນາະ. ໂດຍ. ກະຄືເພິ່ນກະໄດ້ເຫັນຄລິບ ເພິ່ນກະວ່າດູຕົນເນາະ ດູຕົນທີ່ວ່າອີ່ຫຍັງ ໄປເກັບຜັກເນາະ ໄປເກັບຜັກມາຂາຍສອງມື້ ບາງທີກະໄດ້ 150,000 ເນາະ ຈະເວົ້າເນາະ. ແມ່ນ. ກະຊິປະມານ 200 ກວ່າບາດ ຫຼືວ່າ 300 ປະມານນີ້. 200 250 ປະມານ. ສອງມື້ຕໍ່ 250 ບາດເນາະ. ເພິ່ນກໍເລີຍວ່າຢາກແບບ ຢາກຊ່ວຍເຫຼືອແບບເລັກໆນ້ອຍໆເນາະ ຕາມທີ່ວ່າເພິ່ນຊ່ວຍໄດ້. ເຖິງມັນຈະບໍ່ຫຼາຍ ແລະກະບໍ່ໜ້ອຍ ແຕ່ວ່າເພິ່ນກໍຢາກຊ່ວຍຫັ້ນນະ. ເພິ່ນກໍເວົ້າວ່າແບບ ບໍ່ແມ່ນວ່າຢາກເຂົ້າມາຈີບອີ່ຫຍັງດອກ ແຕ່ແບບວ່າຢາກໃຫ້ຊື່ໆ. ແມ່ນ. ໃຫ້ດ້ວຍຄວາມແບບວ່າດູຕົນສົງສານ ສູ້ຊີວິດແຮງໃດ ແບບເຈົ້າເລົ່າມາເນາະ. ມັນຄືຄວາມຈິງບໍ່ນ້ອງລະ? ຄວາມຈິງ ເພາະວ່າໄປກັບນ້າສາວ ບາງມື້ກໍໄປກັບນ້າສາວ ບາງມື້ກໍຝາກນ້າສາວໄປຂາຍໃຫ້. ຄືຄວາມຈິງທີ່ວ່າຕ້ອງຕື່ນເຊົ້າມາໄປເກັບຜັກຂາຍ. ແມ່ນ. ປາໂຕ ໄປເກັບຜັກຂາຍ. ນອກຈາກເກັບຜັກຂາຍນີ້ແລ້ວກະຊື້ຜັກມາຕື່ມບໍ່? ຊິບໍ່? ບໍ່ໄດ້ຊື້ ເກັບຜັກມາຂາຍແລ້ວໃຫ້ນ້າສາວໄປຂາຍໃຫ້ ແລ້ວກໍມາຂາຍເຄື່ອງ ຂາຍໝ້ຽງຢູ່ເຮືອນ. ຂາຍໝ້ຽງ. ແມ່ນ. ເຮັດໝ້ຽງຂາຍບໍ່? ແມ່ນ. ໝ້ຽງ ໝ້ຽງແບບເຂົ້າປຸ້ນອີ່ຫຍັງນີ້? ແມ່ນ. ໂອ້ ແບບຂາຍ ຂາຍແບບໃດນ້ອງລະ? ແພັກ 5,000 10,000. ໃສ່ແພັກຂາຍ. ແມ່ນ. ໂດຍ ແລ້ວກໍເປີດເປັນຮ້ານເລີຍບໍ່ ຫຼືວ່າແບບໃດ? ຮ້ານນ້ອຍ. ຮ້ານນ້ອຍ. ບໍ່ຮ້ານໃຫຍ່. ໂດຍ ໂດຍ ໄດ້ຂາຍຢູ່ລະວ່າໝ້ຽງກະ? ໄດ້ມື້ລະ 80 90. ໝາຍເຖິງກຳໄລບໍ່ ຫຼືວ່າລວມເບິດເລີຍ? ລວມເບິດເລີຍ. ຄັນກຳໄລນີ້ກໍຊິເຫຼືອຢູ່ປະມານ 30-40 ບໍ່? ແມ່ນ. ຄົນລະເຄິ່ງເນາະ. ໂດຍ ເປັນແນວໃດກໍມີແຕ່ຈະມອບເງິນໃຫ້ນ້ອງເພິ່ນກ່ອນເນາະທຸກຄົນ. ກໍຄືເອົາມາແລ້ວ ເປັນທີ່ຮຽບຮ້ອຍເນາະ 500,000 ເນາະທຸກຄົນ. ໃຈ. ໂດຍ 500,000 ກີບ ຮອດບໍ່ 500,000 ນັບເບິ່ງດູ. ໂດຍ ເກືອບ 900 ເນາະ. ໂດຍ ຄັນເປັນເງິນບາດກະມີແຕ່ວ່າກ່ອນອື່ນກະໃຫ້ທາງນ້ອງເພິ່ນຂອບໃຈຜູ້ໃຫຍ່ໃຈດີເພິ່ນກ່ອນເນາະ ທີ່ວ່າເພິ່ນຝາກເງິນມາໃຫ້ ແລ້ວກະອວຍພອນໃຫ້ເພິ່ນນຳນ້ອງລະ. ໂອເຄ ຍົກມືຂຶ້ນເນາະ. ຂອບໃຈເດີ ຂໍໃຫ້ຫາເງິນໄດ້ຫຼາຍໆເດີ. ໂດຍ ຂໍໃຫ້ມີຄວາມສຸກຫຼາຍໆເນາະ. ໂດຍ. ເວົ້າຍັງບໍ່ທັນເກັ່ງ. ເວົ້າຍັງບໍ່ເກັ່ງປານໃດ. ເຄີຍແບບວ່າ ເຄີຍໄດ້ຢູ່ບໍ່? ແບບວ່າຄົນບໍ່ຮູ້ຈັກກັນແຫຼະ ເຄີຍແບບວ່າເຂົາໃຫ້ເຮົາຢູ່ບໍ່? ຍັງບໍ່ເຄີຍ. ຄັ້ງແລກເນາະ. ມີແຕ່ຊ່ວຍເຫຼືອເຂົາ ເຂົາກໍໃຫ້ ແຕ່ວ່າບໍ່ໄດ້ເອົາ. ໂອ້ ແບບວ່າມີຄົນຊ່ວຍເຫຼືອຊິ? ແບບຂີ່ລົດໄປຕາມທາງ ນ້ຳມັນເຂົາເບິດ ຕີລົດເຂົາຮົ່ວແລ້ວຊ່ອຍເຂົາ ກໍບໍ່ໄດ້ເອົາເງິນນຳ. ໝາຍເຖິງເຈົ້າ ເຂົາໃຫ້ກໍບໍ່ໄດ້ເອົາ. ໝາຍເຖິງເຈົ້ານະໄປຊ່ວຍເຫຼືອເຂົາ. ແມ່ນ. ແລະກະບໍ່ໄດ້ຫວັງອີ່ຫຍັງຕອບແທນຈາກເຂົາ. ບໍ່. ແລະບັດທີນີ້ມີຄົນມາຊ່ວຍເຮົານີ້ ຮູ້ສຶກແນວໃດຊັ້ນນ້ອງລະ? ດີໃຈ. ບໍ່ເຄີຍໄດ້ເນາະ. ແມ່ນ. ກໍຄືສຳລັບເຮົານີ້ຫຼາຍເດ້ເນາະ. ໂດຍ ເພື່ອຈະຫາໄດ້ ແຕ່ຄືເພິ່ນກໍວ່າບໍ່ຊ່າງເນາະ. ແມ່ນ. ຫາເງິນມັນບໍ່ຄືກັນເດ້ ເພິ່ນອາດຈະຫາໄດ້ຫຼາຍກ່ອນເຮົາ ແລະເພິ່ນກໍຢາກຊ່ວຍເຮົາໃນລະດັບໜຶ່ງເນາະ. ໂດຍ. ແຕ່ກໍດີໃຈເນາະນ້ອງຫຼ້າເນາະ. ໂດຍ. ດີໃຈນຳທີ່ວ່າເພິ່ນເອັນດູ ແລະກໍເມດຕາເຈົ້າເນາະ. ເພິ່ນກໍວ່າໃຫ້ເຈົ້າແບບເປັນຄົນດີເນາະ ເປັນຄົນຂະຫຍັນແບບນີ້ຕະຫຼອດ. ໂດຍ. ຢູ່ໃສກໍບໍ່ອົດຢາກຫັ້ນນະ ເພາະວ່າເຮົາຂະຫຍັນ. ກໍຄືເອົາເງິນມາໃຫ້ເພິ່ນນີ້ຮອດມືເປັນທີ່ຮຽບຮ້ອຍແລ້ວເນາະ. ເປັນແນວໃດ ຄືວ່າຍັງບໍ່ລຶ້ງກ້ອງບໍ່? ຮ້ອນ ບໍ່ລຶ້ງປານໃດ. ບໍ່ລຶ້ງປານໃດ. ຮ້ອນບໍ່? ແມ່ນ ເປັນຄົນເຫື່ອຫຼາຍ. ໂອ້ ຢາກຮ້ອນອ້າວແດ່ຈັກໜ້ອຍ. ມື້ນີ້ກິນເຂົ້າແລ້ວບໍ່ນ້ອງລະ? ຍັງ. ຍັງບໍ່ທັນໄດ້ກິນຊ້ຳເນາະ. ມີແຕ່ວ່າພໍດີສຳພາດແລ້ວ ແລ້ວກໍໄປຫາກິນເຂົ້າກິນນ້ຳ ແລ້ວກໍພັກຜ່ອນເນາະ. ໂດຍ. ສ່ວນອ້າຍ ຫຼື ອ້າຍເພິ່ນ ຫຼືວ່າຜູ້ໃຫຍ່ໃຈດີນີ້ນະ ເພິ່ນກໍຍັງບໍ່ທັນໄດ້ຄຸຍກັບເຈົ້າໃດ໋. ແມ່ນບໍ່? ແມ່ນ ເພິ່ນຍັງບໍ່ທັນໄດ້ຄຸຍອີ່ຫຍັງກັບເຈົ້າຈັກຄຳເລີຍ. ມີແຕ່ວ່າມື້ນີ້ກໍຊິເອົາລາຍເຈົ້າໃຫ້ເພິ່ນເນາະ ຖ້າວ່າເພິ່ນຢາກຄຸຍນຳ. ໂດຍ. ຕາມທີ່ເພິ່ນເວົ້າກັບເອື້ອຍ ເພິ່ນກໍບໍ່ໄດ້ຢາກຕ້ອງການອີ່ຫຍັງຫຼາຍ ແລະກໍບໍ່ໄດ້ແບບວ່າຢາກຈີບຢາກຫຍັງ ເພິ່ນກໍບໍ່ໄດ້ວ່າໃດ. ເພິ່ນກໍມີແຕ່ວ່າຢາກຊ່ວຍນ້ອງ ເຫັນນ້ອງໄປເກັບຜັກເກັບອະໄລປະມານນີ້ຊື່. ໂດຍ. ເຈົ້າຄິດວ່າຄົນທີ່ເຈົ້າຄຸຍນຳບໍ່ອັນນີ້? ແມ່ນ. ບໍ່ແມ່ນໃດ໋. ແລະຄົນທີ່ຄຸຍກັບເຮົາ ເພິ່ນກະຊ່ວຍເຫຼືອເຂົ້າມາບໍ່? ຫາກໍໄດ້ 500. ເພິ່ນກະຊ່ວຍນ້ຳໃຈ 500 ເນາະ. ແມ່ນ ເພິ່ນຢາກໃຫ້ໄປຫາຢູ່ມຸກດາຫານ. ອໍ. ແຕ່ວ່າບໍ່ໄດ້ໄປ. ໂດຍ ເພິ່ນຝາກມາໃຫ້ 500 ບາດ. ແມ່ນ. ແລະໃຫ້ເຈົ້າຈ້າງລົດໄປບໍ່ 500 ນະ? ບໍ່ ໃຫ້ມາຊື້ກິນ. ຄັນຊິໄປ ເພິ່ນຊິໂອນເງິນມາໃຫ້. ເພິ່ນໃຫ້ໄປມື້ໃດນະ ທີ່ວ່າເພິ່ນເວົ້າຫັ້ນ? ມື້ໃດກໍໄດ້ ແຕ່ວ່າປະຕິເສດ ແລ້ວບໍ່ໄດ້ໄປ. ເປັນໜຸ່ມໄທບໍ່? ແມ່ນ. ເພິ່ນຢາກໃຫ້ໄປຫາຢູ່ມຸກດາຫານວ່າຊັ້ນ. ເພິ່ນຊວນເຈົ້າແບບໃດ? ມາຫາແດ່ຢູ່ມຸກດາຫານ. ເປັນຄົນອີສານນີ້ບໍ່? ຄືຊິແມ່ນ. ເພິ່ນເວົ້າລາວຄືກັນກັບເຮົາບໍ່? ບໍ່ ບໍ່ໄດ້ໂທລົມກັນ ມີແຕ່ແຊັດ. ໂອ້ ແຊັດນີ້ເພິ່ນເວົ້າແບບໄທບໍ່ ຫຼືວ່າເວົ້າລາວຄືເຮົາ? ແບບອີສານ. ໂອ້ ມາຫາໄດ້ບໍ່ຢູ່ມຸກດາຫານ ວ່າໄດ້ເນາະ. ນ້ອງກໍຕອບໄປເລີຍວ່າ ບໍ່ວ່າງ. ໃນໃຈເລິກໆນີ້ຢາກໄປຢູ່ບໍ່? ກໍຢາກໄປຢູ່ ແຕ່ກໍບໍ່ກ້າປານໃດ. ເພາະຍັງບໍ່ເຄີຍເຫັນ. ບໍ່ເຄີຍເຫັນເພິ່ນ. ແມ່ນ. ສົມມຸດວ່າມີຄົນພາໄປນີ້ກໍຊິໄປບໍ່ ຫຼືວ່າຍັງບໍ່ກ້າຄືເກົ່າ? ຄັນໄປກໍຊິໄປກັບອ້າຍກັບເອື້ອຍ. ໂອ້ ໄປກັບອ້າຍກັບເອື້ອຍ. ໝາຍເຖິງອ້າຍເອື້ອຍທີ່ວ່າຢູ່ ນ້າສາວນ້າບ່າວ ແຕ່ວ່າເອີ້ນອ້າຍເອື້ອຍ. ເອີ ໂດຍ ອັນນັ້ນຄືແບບວ່າຄົນທີ່ເຈົ້າໄວ້ໃຈທີ່ສຸດເນາະ. ແມ່ນ. ກໍເລີຍວ່າຈະເອົາເພິ່ນໄປນຳ ຖ້າວ່າໄປແທ້ໆ. ແມ່ນ. ຕອນທີ່ເພິ່ນຊວນເຈົ້ານີ້ ເພິ່ນຊວນໃຫ້ເຈົ້າໄປຄົນດຽວ ຫຼືວ່າໃຫ້ເອົາຄົນແບບຮູ້ຈັກໄປນຳກໍໄດ້? ຍັງບໍ່ ມີແຕ່ບອກວ່າມາຫານີ້ຢູ່ມຸກດາຫານ ຊິຈ່າຍເງິນໃຫ້ ຈ່າຍຄ່າລົດໃຫ້. ເອີ ມຸກດາຫານ ໄດ້ລົມເຫັນໜ້າເຫັນຕາກັນບໍ່? ບໍ່ເຄີຍເຫັນ. ເອົ້າ ລົມແບບແຊັດຊື່ໆບໍ່ນີ້? ແມ່ນ. ເອີ ເຈົ້າເຫັນບໍ່ຮູບເພິ່ນ? ບໍ່ເຫັນ. ໂດຍ ສະຫຼຸບແລ້ວກໍຍັງບໍ່ທັນຮູ້ຂໍ້ມູນຂອງເພິ່ນຫຼາຍປານໃດເນາະ. ແມ່ນ. ມີແຕ່ວ່າ ຄັນນ້ອງຊິໄປ ນ້ອງກໍສຶກສາເພິ່ນກ່ອນກໍໄດ້. ໂດຍ. ວ່າເພິ່ນເປັນປະມານໃດ ຢູ່ໃສ ໜ້າຕາເປັນປະມານໃດຫັ້ນນະເນາະ. ໂດຍ. ເພາະວ່າເຮົາໄປຫາ ເຮົາກໍຢາກຮູ້ເດ້ວ່າຄົນທີ່ເຮົາໄປຫາຊິເປັນແບບໃດຫັ້ນນະ. ໂດຍ. ກໍປ້ອງກັນແບບວ່າຄວາມປອດໄພຂອງເຮົານຳ. ເພາະວ່າເຮົາກໍບໍ່ຮູ້ວ່າຄົນທີ່ເຂົ້າມາເພິ່ນເປັນແນວໃດເນາະ ແຕ່ລະຄົນ. ໂດຍ. ບໍ່ແມ່ນວ່າເພິ່ນບໍ່ດີດອກ ແຕ່ວ່າຄວາມໝາຍກໍຄືປ້ອງກັນໄວ້ກ່ອນກໍດີຫັ້ນນະ. ໂດຍ. ໃນໃຈເລິກໆກໍຢາກໄປ ເພິ່ນວ່າຊັ້ນ ແຕ່ວ່າປະຕິເສດໄປແລ້ວ. ໄວແທ້ ແບບວ່າຄຸຍກັນໄດ້ ທັນໄດ້ຮອດມື້ຊ້ຳ. ເອີ ເພິ່ນກໍຊວນໄປຫາແລ້ວ. ຕອນທີ່ເພິ່ນຊວນທຳອິດນີ້ ຄວາມຮູ້ສຶກເປັນແບບໃດ? ທຳມະດາ. ທຳມະດາ. ເພາະວ່າຮູ້ແລ້ວວ່າຊິບໍ່ໄດ້ໄປ. ອໍ ເພາະວ່າຕອບ. ມຸກດາຫານ ເຄີຍແບບ ເຄີຍເຫັນບໍ່? ເຄີຍເຫັນ ຫຼືວ່າເຄີຍໄປໃກ້ບໍ່? ບໍ່ເຄີຍ. ເຄີຍໄປດ່ານບໍ່? ເຄີຍໄປຢູ່. ໂອ້ ໄປສົ່ງນ້າບ່າວ. ນັ້ນແຫຼະ ຢູ່ຕົງກັນຂ້າມເນາະ ຂີ່ລົດອັນຂ້າມສະພານໄປນີ້ກໍປະມານ 10-20 ນາທີນີ້ມັ້ງ ໄປຮອດພຸ້ນນີ້ກໍບໍ່ດົນປານໃດ ບໍ່ໄດ້ເມົາລົດເມົາລາງເນາະ. ບໍ່. ເປີດໃຈຄັ້ງແລກກໍມີອັນຜູ້ບ່າວຊວນໄປຫຼິ້ນແລ້ວເດ້ ແລ້ວຄົນທີ່ຊິມາຫານີ້ໄດ້ມີບໍ່? ມີຢູ່. ຄົນດຽວກັນນະບໍ່? ຄົນໃໝ່. ບໍ່ ຄົນລະຄົນຕິ? ແມ່ນ. ໃຫ້ເພິ່ນມາບໍ່? ບໍ່ໃຫ້ມາ. ບໍ່ໃຫ້ມາຄືກັນ. ແມ່ນ. ຍັງບໍ່ທັນວ່າງບໍ່ຊ່ວງນີ້? ແມ່ນ. ເປັນແນວໃດ ແບບເກັບເງິນຫຼິ້ນສົງການບໍ່? ບໍ່ມີເງິນເກັບ. ບໍ່ມີເງິນເກັບ ຢ້ານວ່າຫາເງິນເກັບຫຼິ້ນ ແບບເກັບໄວ້ຫຼິ້ນສົງການບໍ່ ຫຼືວ່າແນວ ຄືບໍ່ວ່າງ? ກໍຄືຕ້ອງຊ່ວຍແມ່ບໍ່? ແມ່ນ. ຄົນທີ່ຂາຍເຄື່ອງ ຂາຍໝ້ຽງ ຂາຍຫຍັງຖ້າເຮົານີ້ເປັນໃຜ? ແມ່. ແຕ່ລະມື້ນີ້ເຮັດກັນ ອັນ ເຮັດໝ້ຽງກັບແມ່ເພິ່ນບໍ່? ແມ່ຂາຍເຄື່ອງໃຫ້ ແລ້ວເຮົາກໍເຮັດໝ້ຽງ. ເຈົ້າບໍ່ເປັນຄົນເຮັດນະ? ແມ່ນ. ເຈົ້າກໍເຮັດເປັນເນາະ? ເປັນ. ແບບເປັນແມ່ຄ້າ ແບບວ່າທີ່ເຮັດເປັນ ບໍ່ແມ່ນແຕ່ວ່າໄປຮັບມາຂາຍ ຫຼືວ່າໄປຫາມາຂາຍ ເຮັດກໍເປັນ. ແມ່ນ. ແມ່ເພິ່ນເຮັດບໍ່ເປັນບໍ່? ເປັນຄືກັນ ແຕ່ວ່າໃຫ້ເພິ່ນຂາຍເຄື່ອງໃຫ້ ຂາຍຕຳໃຫ້. ເຈົ້າກໍເລີຍວ່າເປັນຄົນເຮັດ ຄົນອັນ ແມ່ນ ອີ່ຫຍັງ ແບບວ່າຈັກອັນຕໍ່ແພັກເຮົາເຮັດນີ້? ສີ່ອັນ. ເກືອບຖືກອັນລະພັນເນາະ. ແມ່ນ. ມັນກໍໄດ້ກຳໄລຢູ່ບໍ່ນ້ອງລະ ແບບເຮົາຂາຍຖືກ? ໄດ້ 20-30 ຂາຍແພງເຂົາກໍບໍ່ຊື້. ຢູ່ບ້ານເຮົາ ຢູ່ແບບວ່າເຂດປະມານນີ້ເນາະ. ແມ່ນ. ເຂດນອກຫັ້ນນະທຸກຄົນ ຄັນຂາຍແພງນີ້ແມ່ນບໍ່ໄດ້ຂາຍບໍ່? ແມ່ນ. ຄັນຂາຍແພງແມ່ນເຂົາບໍ່ມາຊ່ອຍ ບໍ່ມາອຸດໜູນຊ່ອຍເລີຍ. ແມ່ນ. ຄັນໃນເມືອງນີ້ໜ້າຈະໄດ້ຂາຍເນາະ. ໂດຍ. ກໍໂອເຄຊະເນາະທຸກຄົນເນາະ ສະຫຼຸບແລ້ວຕອນນີ້ກໍຍັງໂສດຢູ່ເນາະ. ໂດຍ. ສຳລັບຄົນທີ່ວ່າຈະເຂົ້າມາໃໝ່ ຫຼືວ່າຈະເຂົ້າມາຄຸຍເພີ່ມ ກໍຄືຍັງຮັບຢູ່ບໍ່? ຮັບ. ໂດຍ ກະໂອເຄຊະເນາະທຸກຄົນ ກະຄືສຳລັບແບບວ່າຄົນໃໝ່ທີ່ວ່າຢາກຄຸຍກັບນ້ອງເພິ່ນ ເພິ່ນກະຍັງຍິນດີຕ້ອນຮັບ ແລະກະຍັງຄຸຍໄດ້. ຍັງບໍ່ມີໃຜນຳໜ້າເລີຍບໍ່ຕອນນີ້? ບໍ່ມີ. ສ່ຳກັນເບິດ. ໂດຍ ສ່ວນຫຼາຍນີ້ເປັນຄົນລຸ້ນດຽວກັນບໍ່ ຫຼືວ່າໃຫຍ່ກ່ອນ? ໃຫຍ່ກ່ອນ. ລື່ນຫຼາຍບໍ່? ຫຼາຍ. ແຕ່ລະຄົນເຈົ້າໄດ້ເຫັນໜ້າເພິ່ນຢູ່ບໍ່? ເຫັນແຕ່ໃນຮູບ. ແຕ່ລະຄົນ ບາງຄົນກໍບໍ່ເຫັນ. ໂອ້ ບາງຄົນບໍ່ມີຮູບເລີຍ. ແມ່ນ. ບໍ່ມີບໍ່ ແບບວ່າເພິ່ນວິດີໂອຄໍຫາເຮົາ? ເພິ່ນກໍອາຍເນາະ ເພິ່ນກໍເຂີນຄືກັນ ເພິ່ນກໍເຂີນຄືກັນກັບເຈົ້າ. ແລະສ່ວນຫຼາຍມີແຕ່ແບບວ່າແຊັດທຳມະດາ ທັກທາຍທຳມະດາບໍ່? ໂດຍ. ເຫັນໜ້າເຫັນຕາກໍຍັງບໍ່ທັນເຫັນ. ເປັນໜຸ່ມທາງໃດທີ່ວ່າເຂົ້າມາຄຸຍສ່ວນຫຼາຍ? ໄທ. ໄທເບິດເລີຍ. ລາວບໍ່ມີຈັກຄົນບໍ່? ແຕ່ວ່າສຳລັບໜຸ່ມລາວນີ້ເຈົ້າກໍຄຸຍຢູ່ບໍ່? ຍັງບໍ່ຢາກຄຸຍປານໃດ. ອໍ ບໍ່ມັກໜຸ່ມໃກ້ບໍ່? ແມ່ນ. ໂດຍ ແບບວ່າຫຼາບບໍ່ ຫຼືວ່າແນວໃດ? ບໍ່ຄິດມັກຕິ? ແມ່ນ. ບໍ່ຄິດມັກຄົນຢູ່ໃກ້ ມັກຄົນຢູ່ໄກ. ໂດຍ. ແຕ່ວ່າແບບ ເຈົ້າຍັງຢືນຢັນຄຳເດີມບໍ່ ແບບວ່າມື້ໜ້າມື້ໃນກໍຍັງຊິເອົາເພິ່ນມາຢູ່ນຳບໍ່? ຜົວນີ້ ໄປຢູ່ນຳຜົວບໍ່ໄດ້ອີ່ຫຼີບໍ່? ເພິ່ນບໍ່ໃຫ້ໄປບໍ່? ບໍ່ຢາກໄປ. ແບບເຈົ້າບໍ່ຢາກໄປເອງ? ແມ່ນ. ພໍ່ແມ່ນີ້ເພິ່ນອະນຸຍາດບໍ່? ຄືຊິອະນຸຍາດ ແຕ່ວ່າບໍ່ຢາກໄປ. ໂອ້ ເປັນລູກສາວດຽວແລ້ວບໍ່ຢາກໄປ. ຢາກຢູ່ກັບແມ່ກັບພໍ່. ແມ່ນ. ພໍ່ແມ່ຕອນນີ້ເພິ່ນຍັງບໍ່ຂັດດອກເນາະ ເພາະວ່າເພິ່ນກໍຍັງໜຸ່ມເດ້. ແມ່ນ. ທາງເຈົ້ານີ້ບໍ່ຄິດຢາກໄປຢູ່ເຮືອນປູ່ເຮືອນຍ່າ ຢ້ານເພິ່ນຮ້າຍບໍ່? ບໍ່ ບໍ່ຢາກໄປ ດົນໆໄປເທື່ອໜຶ່ງກໍໄດ້. ແຕ່ຄວາມໝາຍກໍຄືບໍ່ຢາກໄປຢູ່ເປັນປະຈຳ. ແມ່ນ. ໂດຍ ເປັນຄົນຕົງດີເດ້ນ້ອງຫຼ້າເພິ່ນນີ້ເນາະ ຕົງໄປຕົງມາດີໃດ໋. ຢາກໄປກໍຄືວ່າຢາກໄປ ບໍ່ຢາກໄປກໍແມ່ນວ່າບໍ່ຢາກໄປໂລດ. ແມ່ນ. ມີແຕ່ປະມານນັ້ນແຫຼະເນາະທຸກຄົນເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ມີແຕ່ວ່າຈະໄດ້ຂໍໂຕໂຈ້ໄວ້ກ່ອນ ເພາະວ່າທາງເຮົາກໍໄດ້ເຮັດພາລະກິດ ຖືວ່າສຳເລັດລຸລ່ວງໄປໄດ້ໂດຍດີເນາະ. ໂດຍ ສຳລັບຄລິບນີ້ ສາວປຽງ ແລະກະນ້ອງຈະໄດ້ຂໍໂຕໂຈ້ໄວ້ ແລະກະຊິໄດ້ກ່າວຄຳວ່າສະບາຍດີນ້ອງຫຼ້າ.